ຢູ່ເຂດພູ ດຽວເບິ່ງເຫັນ. ຄ້າຍໆເພິ່ນບອກວ່າຖ້າມີເງິນແລ່ນນະໄດ້ບໍ່? ກໍບໍ່ໄດ້ແນ່ໃຈປານໃດ. ເພາະຖ້າເຂົາເວົ້າແນ່ໃຈຄັກແນ່ຈັ່ງຮູ້ເວົ້າ. ເປັນໄດ້ຊະ ຮ້ານເຮົານະ ໄດ້ແລ້ວບໍ່? ໄດ້ຫຍັງແດ່ແລ້ວຮ້ານນະ? ຍັງບໍ່ສຳເລັດເນາະ ຮ້ານເນາະ. ໂດຍ ຮ້ານ ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນເດີພີ່ນ້ອງເດີເນາະ. ບໍ່ວ່າຊິເປັນພໍ່ແມ່ພີ່ນ້ອງຝັ່ງໄທ ຫຼື ຝັ່ງລາວພີ່ນ້ອງເອີຍ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ເນາະພີ່ນ້ອງເນາະ. ພີ່ນ້ອງເອີຍ ມາພໍ້ມາເຈີກັບບ່າວຍາວໃນຕອນນີ້ ພໍ່ແມ່ພີ່ນ້ອງເອີຍ ທາງບ່າວຍາວເອງກໍມາຢູ່ບ້ານແກ້ງຈອງອີກລອບໜຶ່ງພີ່ນ້ອງເອີຍ. ພໍດີຜ່ານມາແລ້ວກະແວະເຂົ້າມາຢ້ຽມມາຢາມເບິ່ງເຮືອນຊານນ້ອງແພນອີກລອບໜຶ່ງພີ່ນ້ອງເອີຍເນາະ. ຕອນນີ້ກະຖືວ່າດຳລົງຊີວິດຫາຢູ່ຫາກິນຄືຄອບຄົວທີ່ຜ່ານທີ່ເຮົາຊ່ອຍມາພີ່ນ້ອງເອີຍເນາະ ຖືວ່າສຳເລັດແລ້ວພີ່ນ້ອງເອີຍ. ສ່ວນຊິມີຫຍັງຕໍ່ໄປນີ້ກະ ມັນກະຂຶ້ນຢູ່ກັບຜູ້ໃຫຍ່ເພິ່ນເນາະພີ່ນ້ອງເນາະ. ແລະຜູ້ຫຼາຍຄົນກະວ່າ ເທພື້ນເດ້ບ່າວຍາວວ່າຊັ້ນ ກະຄືມັນບໍ່ມີງົບແຫຼະເນາະພີ່ນ້ອງເນາະ. ເວົ້າກໍຕົງໆ ແປນໆ ນີ້ແຫຼະພີ່ນ້ອງເອີຍເນາະ. ເອົາ ມີແຕ່ວ່າບໍ່ເປັນຫຍັງພີ່ນ້ອງເອີຍ ຊ່ຳນີ້ກະນ້ອງເພິ່ນວ່າ ໂອ້ຍ ຖືວ່າເປັນບຸນເປັນຄຸນແຫຼະເນາະ ເພິ່ນວ່າເນາະ. ມີແຕ່ວ່າທາງບ່າວຍາວເອງຊິໄປທັກທາຍສະບາຍດີນ້ອງເພິ່ນຢູ່ເຮືອນຢູ່ຊານຢູ່ບໍ່ພີ່ນ້ອງເອີຍ ມື້ນີ້ເນາະ. ໂຕ ແຕ່ວ່າມາໃນລອບນີ້ພີ່ນ້ອງເອີຍເນາະ ເຂົ້າເຮືອນຊານບາດນີ້ ເພາະວ່າຮູ້ສຶກວ່າເຂົ້າເຮືອນບໍ່ໄດ້ບາດນີ້ພີ່ນ້ອງ ເພາະວ່າມາບາດນີ້ນ້ອງເພິ່ນເຮັດຮົ້ວເຮັດແຄເບິດແຫຼະພີ່ນ້ອງເອີຍເນາະ. ໃສນີ້ ເຂົ້າທາງໃດນ້ອງ? ໃສ ມີທາງເຂົ້ານີ້. ປ້າ ຄືຂະຫຍັນເຮັດແທ້ນີ້ພີ່ນ້ອງ ເຮັດຮົ້ວ ເອົາໄມ້ສອດໄປເນາະ. ເຮັດແຕ່ມື້ໃດອັນນີ້ເນາະ. ອັນນີ້ມາແບບບໍ່ໄດ້ນັດບໍ່ໄດ້ໝາຍນ້ອງເພິ່ນພີ່ນ້ອງເອີຍເນາະ. ພໍດີຜ່ານມາດ້ວຍຄວາມບັງເອີນພີ່ນ້ອງເອີຍ. ໂອ້ ອັນນີ້ກະຕາຂ່າຍນີ້ມັນຍັງໃຊ້ໄດ້ຢູ່ເນາະ ຖືວ່າໂອເຄຢູ່ພີ່ນ້ອງເອີຍເນາະ. ໃສບາດນີ້ ພີ້ບໍ່ໝ່ອງເຂົ້ານະ? ຄືເກົ່າແຫຼະເນາະ ລົດມາກະລອດໝ່ອງນີ້ຄືເກົ່າ ໄດ້ຄືເກົ່າພີ່ນ້ອງເອີຍ. ໝາກມ່ວງ ມ່ວງໃຫຍ່ເລີຍເນາະ. ຮຶບ ປ້າ ພື້ນ ພີ່ນ້ອງເອີຍ ພື້ນນີ້ໄປແບກມາບໍ່ນ້ອງ ຫຼືວ່າໃສ່ລົດມານີ້? ແບກມາ ແຂງແຮງແທ້ ບໍ່? ສະບາຍດີນ້ອງເນາະ. ພໍດີຜ່ານມາດ້ວຍຄວາມບັງເອີນພີ່ນ້ອງເອີຍເນາະ ຜ່ານມາແລ້ວກໍຜ່ານໄປຕໍ່ອີກ. ໂດຍ ກິນເຂົ້າແລ້ວບໍ່? ມີຫຍັງກິນ? ອາບັງ ເອົາໄປໄດ້ອາບັງມາໃສ? ຫາວ. ໃຜແກງ? ບໍ່ໄດ້ແກງ ຕົ້ມ. ຕົ້ມບໍ່? ໂດຍ ຢາກກິນແກງພຸ້ນໄດ໋ຫຼາຍກວ່າພີ່ນ້ອງເອີຍເນາະ. ໄປຫາມາບໍ່ນະ? ໂດຍ. ແມ່ໄປໃສ? ອໍ ສະບາຍດີເດີ ເດີ. ສະບາຍດີເນາະ. ໂດຍ ໂດຍ ເນາະ ມາຫຼິ້ນນຳຊື່ໆນີ້ແຫຼະເນາະ ໂດຍ ມາຢ້ຽມມາຢາມ. ແມ່ນ. ຫຼັງຈາກຂຶ້ນເຮືອນຂຶ້ນຊານ. ໂດຍ. ຫອມຜັກຄະເດ້ ໃຜແກງໜໍ່ໄມ້? ບໍ່ ກິນເມງ. ກິນເມງ. ອໍ ກິນແຮງເຕີບໄດ໋ຜູ້ ກິນວ່າໄດ້ຜູ້ກຸ້ມໆເນາະພີ່ນ້ອງເອີຍ. ຄັກ ບໍ່ໄດ້ໄປໃສບໍ່ຊ່ວງນີ້? ໄປໃສ. ຈັກໂຕນ້ອງຖາມແດ່? ສາມ. ມັນຫາຍໃຈອອກບໍ່? ທຳມະດາ. ທຳມະດາ. ເຄີຍເລີຍ. ໂອ້ ໄວດອກພີ່ນ້ອງເອີຍເນາະ ຢ້ານຫາຍໃຈ ຂະໜາດອ້າຍບໍ່ໄຫວໄດ້ເລີຍ. ເຢັນ. ເຢັນບໍ່? ທຳບໍ່ໃສ່ໃນແຫມບໍ່? ແຫມ. ຜູ້ຍິງເດ້ພີ່ນ້ອງເອີຍ ສຳອາງຈັກໜ້ອຍເນາະ ຄວາມງາມເດ້ເນາະ. ຕັ້ງຂາກ້ອງກ່ອນ ນັ່ງນຳແດ່ເດີ. ໄດ້ຫວັງກິນຕິມື້ນີ້ຕິ? ເຮົາມາແລ້ວຮອບໜຶ່ງ ອັນຜ່ານກາຍທາງລົງໄປແລ້ວຮອບ ເອົາ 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 ເຫັນຢູ່ບໍ່ລະ? ໄດ້ຢູ່ ເຮົາຜ່ານລົງໄປຮອບໜຶ່ງແລ້ວ ແຕ່ວ່າບໍ່ເຫັນ. ໄປຫຼິ້ນນຳໝູ່ ໄປຫຼິ້ນນຳໝູ່ບໍ່? ໂດຍ ກິນສົ້ມ. ອ້າຍ ມາຊ່ວງນີ້ໝາກມ່ວງຫຼາຍເດ້ເນາະ. ໂດຍ ອ້າຍກໍເລີຍບໍ່ໄດ້ຊື້ຫຍັງມາ ຢ້ານວ່າມາບໍ່ພໍ້ເຈົ້າເນາະ. ພໍດີລົງໄປເຊໂປນພຸ້ນ ພີ່ນ້ອງ ກິນນີ້ເນາະ. ກິນເຂົ້າກັບອາຫວັງຕິ? ໂດຍ. ຜັກເຮັດຫ້ວຍສວນແຕ່ເຫິງແລ້ວບໍ່ນີ້? ເຈົ້າເມືອ ແລ້ວຂຶ້ນເຮືອນສອງສາມມື້. ຄືວ່າໄດ້ຮົ້ວເປັນຮົ້ວໄມ້ເນາະເພິ່ນເນາະ. ເປັນເສົາໄມ້. ເຮືອນງາມຢູ່ ແຕ່ຮົ້ວບໍ່ງາມປານໃດ ພີ່ນ້ອງເອີຍ. ບັດນີ້ເລື່ອງເຮືອນເກົ່າເດ້ ເປັນໃດ? ມອບໃຫ້ຍ່າແລ້ວມື້ນັ້ນ. ເພິ່ນບໍ່ໄດ້ ຍ່າບອກວ່າໃຫ້ພໍ່ນ້ອງມອບ ພໍ່ນ້ອງແພນມອບເອງ ລະວ່າ ຖ້າໃຫ້ລາວກັບມາພຸ້ນ. ເພິ່ນວ່າກໍແລ້ວແຕ່ຊຸມເຈົ້າແຫຼະ. ຕອນນີ້ບໍ່ໄດ້ມີໃຜຢູ່ບໍ່? ເດັກນ້ອຍບໍ່? ລູກຂ້ອຍແຫຼະ ບາງເທື່ອກໍລາວເພິ່ນນອນຢູ່ພຸ້ນ. ເອີຍ ບອກວ່າໃຫ້ຍ່ານອນເອງ ລະວ່າຢ້ານຕົກເຮືອນ. ຍ່າລາວຊິມານອນກັບໃຜບາດນີ້? ອາຍະນະ ລູກຫຼານ ລູກຫຼານກັບລູກຂ້ອຍ. ອັນລາວກໍຢາກຢູ່ກັບລູກຊາຍພຸ້ນແຫຼະເນາະ. ໂດຍ. ຕອນນີ້ນອນນຳກັນນີ້ມີແຕ່ສາມຄົນເຈົ້າບໍ່? ສີ່ ສີ່ຄົນ. ໂດຍ. ເຂົ້າມາເລາະເບິ່ງພີ່ນ້ອງເອີຍເນາະ ມາອັບເດດເບິ່ງຫຼັງຈາກທີ່ຂຶ້ນເຮືອນຂຶ້ນຊານໃໝ່ພຸ້ນແຫຼະເນາະ. ໂດຍ. ຕອນນີ້ງົບເຮືອນຊານນ້ອງເພິ່ນກໍຖືວ່າເບິດແລ້ວນ້ອງເອີຍ ເດືອນໃໝ່ເນາະ. ມີແຕ່ຈັກເພິ່ນຊິຕໍ່ເຕີມອີກ ກະສຸດແລ້ວແຕ່ວາດສະໜາໃຜສະໜາມັນບາດນີ້ເນາະ. ແຕ່ວ່າໜຶ້ງເຂົ້າໜຶ້ງນ້ຳນີ້ຈັ່ງໄປໜຶ້ງຢູ່ພຸ້ນຢູ່ບໍ່? ແມ່ນ. ກໍໜຶ້ງຢູ່ພຸ້ນກໍດີຄືກັນ ຫາກແຕ່ວ່າເຮືອນນ້ອງເພິ່ນນີ້ຍັງບໍ່ໄດ້ມີເຮືອນຄົວເຮືອນຫຍັງເດ້ເນາະ. ໂດຍ. ເລື່ອງເຮືອນຄົວເລື່ອງຫຍັງຍັງບໍ່ທັນໄດ້ມີພີ່ນ້ອງເອີຍເນາະ ການໜຶ້ງເຂົ້າໜຶ້ງນ້ຳມັນກໍຊິຍາກຢູ່ເນາະ. ຊິໜຶ້ງຕາລ່າງບໍ່ຢ້ານດຳບາດນີ້. ບັດຍາມໜ້າຝົນພຸ້ນແຫຼະເນາະ ມັນຊິຍາກເນາະ. ໂດຍ. ຊ່ວງໜ້າຝົນພຸ້ນແຫຼະຊິໜຶ້ງເຂົ້າໜຶ້ງນ້ຳຍາກ. ເອົາ ໜຶ້ງໄປກ່ອນ ຍັງໄຄກວ່າບໍ່ມີເນາະ. ໂດຍ. ໄຄກວ່າບໍ່ມີຢູ່ຕະກີ້ຢູ່ດອກພີ່ນ້ອງເອີຍ. ຝົນຕົກບໍ່ຢູ່ພີ້? ຍັງບໍ່ທັນຕົກ. ຝົນຕົກບໍ່ທົ່ວຟ້າເນາະ. ບັດຢູ່ເຮືອນນ້ອງນ້ຳບັດຝົນຕົກມື້ວານນີ້. ຝົນຕົກຄັກຕົກແດ່ ເຫັນຢູ່ມື້ວານຢູ່ພຸ້ນ. ເຫັນຢູ່ບໍ່? ໂດຍ ເພາະວ່າໄປກົນມັນຢູ່ເຂດພູ ດຽວເບິ່ງເຫັນ. ນີ້ແຫຼະພາຍຸເຂົ້າພີ່ນ້ອງເອີຍເນາະ. ແຕ່ວ່າອາກາດດີເດ້ມື້ນີ້ພີ່ນ້ອງເອີຍ ພາຍຸເຂົ້າແລ້ວກະເນາະ ອາກາດກະດີພີ່ນ້ອງເອີຍ ພາຍຸເຂົ້າກະ. ດຽວນີ້ໃນກົນມັນກົນຕອກຢູ່ບໍ່ເທີ? ມັນກໍຊົມແພ ລະບ່າວນ້ອງແພນຢູ່ວ່າ. ຫາຊິໄດ້ຢູ່ບ້ານແຫຼະເນາະ. ມື້ໄປມື້ບໍ່ ມື້ໄປມື້ບໍ່ບໍ່? ເປັນໃດ ນອນເຮືອນໃໝ່ຄັກຢູ່ບໍ່ນ້ອງ? ຄັກ. ຝັນຫຍັງຢູ່ບໍ່? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງເລີຍ? ໂດຍ. ຄາແຕ່ນອນບໍ່? ຄາແຕ່ນອນພີ່ນ້ອງເອີຍເນາະ. ເອົາ ກໍຖືວ່າມັນກໍໂຍກເຍກຢູ່ບໍ່ນ້ອງ? ບໍ່. ບໍ່ໄດ້ໂຍກຕິເນາະ ມັນກໍແໜ້ນໜາຢູ່ຕິ. ໂດຍ. ມັນກໍໂອເຄຢູ່ຕິ ເພາະວ່າມັນ ຖານມັນກໍເບິດເທົ່ານີ້ແລ້ວເນາະ. ຕອນນີ້ກໍເລື່ອງແຜ່ນດິນໄຫວພີ່ນ້ອງເອີຍເນາະ ຂ່າວກຳລັງມາແຮງພີ່ນ້ອງເອີຍ ຕອນນີ້ເນາະ ຢູ່ຝັ່ງໄທ. ນ້ອງເຫັນຢູ່ແລ້ວຫວາ? ເຫັນ. ຕຶກ 10 ຊັ້ນ ເອີຍ ບໍ່ແມ່ນຕຶກເປັນຮ້ອຍຊັ້ນ 200 ຊັ້ນ ພີ່ນ້ອງເອີຍ 300 400 ຊັ້ນ ຖະຫຼົ່ມລົງເລີຍເນາະ. ເປັນຕາຢ້ານເດ້ ຂ່າວນະພີ່ນ້ອງ ໜ້າກົວແຮງອີ່ຫຼີ. ຕັ້ງແຕ່ຂຶ້ນເຮືອນຂຶ້ນຊານໃໝ່ ທາງພໍ່ຕູ້ລາວກໍບໍ່ໄດ້ຕິດຕໍ່ມາຫາບ່າວຍາວເລີຍ ກໍຄືລາວກໍຊິໂຈະກ່ອນລະມັ້ງເນາະ ພີ່ນ້ອງເອີຍ. ເຂົ້າຫ້ອງນ້ຳກ່ອນ. ເອົາ ເຈັບໝາກມ່ວງແລ້ວເນາະ. ເອົາ ຄຸຍກັບເອື້ອຍລາວຖ້າກໍໄດ້ພີ່ນ້ອງເອີຍເນາະ. ຈະມາຍັບນີ້ກໍໄດ້ ນັ່ງນີ້ກໍໄດ້. ນ້ອງເພິ່ນໄປເຂົ້າຫ້ອງນ້ຳແລ້ວພີ່ນ້ອງ ເຈີໝາກມ່ວງແລ້ວເນາະ. ບອກແລ້ວ ຢ່າກິນຫຼາຍໝາກມ່ວງ. ຕະ ດີຄັກແນ່ແລ້ວ ເປັນໄຂ້ບໍ່ເນາະ? ເຫຼືອແຕ່ໄອ. ທຳເຮົາໄດ້ເປັນແລ້ວບໍ່ເຊົາງ່າຍເດ້. ທຳເຮົາໄດ້ເປັນແລ້ວ. ກິນເຂົ້າກັບອາຫວັງຕິມື້ນີ້ຕິ? ເຂົ້າກໍເອົາບັງ ລົດລາງກໍຍັງຈອດໄວ້ຫ້ອງນ້ຳເລີຍເນາະ. ແມ່ນ. ໃຊ່ດອກ ລົດເພິ່ນກໍບໍ່ໄດ້ໃໝ່ປານໃດພີ່ນ້ອງເອີຍ. ບໍ່ໃໝ່ກໍລັກເນາະ ເຂົາລັກເນາະ. ລັກ. ເວົ້າເລື່ອງຄົນລັກນີ້ຫຍັງ ເຂົາກໍລັກເບິດພີ່ນ້ອງເອີຍ. ແມ່ນ. ໄປຟັງເບິ່ງມື້ອື່ນມື້ຮືເຮົາກໍເມືອນີ້ ກັບລົງເມືອອີກຄືເກົ່າພີ່ນ້ອງເອີຍເນາະ. ເມືອກໍເບິດແຫຼະພີ່ນ້ອງເອີຍ ເປັນຈັ່ງໃດ. ຍັງເດ ກູເຮືອໜຶ່ງຫັ້ນ. ຕຶງຢູ່ບໍ່? ຮະ? ມັນຈະສຸກກໍບໍ່? ແມ່ນ. ເອົາໄວ້ກິນໄວ້ຂາຍແຫຼະ ເຈົ້າກໍໄດ້ເນາະ ໃຫ້ແຕ່ເຮົາຫຼາຍກໍຢູ່ ເບິດແລ້ວພີ່ນ້ອງເອີຍ ໄວ້ກິນ ພໍດີສຸກແລ້ວໂຕນະ ຢູ່ເຮືອນເຮົາເມືອນະສຸກແລ້ວ ກິນເບິດແລ້ວ. ກິນຕະຫຼອດພີ່ນ້ອງເອີຍເນາະ ເພາະວ່າຢູ່ພຸ້ນມັນບໍ່ຄ່ອຍມີກ້ວຍກິນປານໃດ ຢູ່ທາງລຸ່ມພຸ້ນນະ. ເຈົ້າກໍບໍ່ໄດ້ຝັນໂຕໃດໄດ້ບໍ່? ຝັນແຕ່ເລື່ອງຂອງນ້ອງແພນຫັ້ນແຫຼະ. ຮະ? ນ້ອງແພນບໍ່ກ້າດອກ. ຮະ? ຝັນຫັ້ນນະ? ໂດຍ. ຝັນຫຍັງຫັ້ນນະ? ຄວາມຝັນຫັ້ນໄດ໋ ຂ້ອຍເວົ້າໄດ໋ ວ່າຝັນເລກ. ຝັນນັ້ນແຫຼະ. ຄວາມຝັນນ້ອງແພນຄືຮ້ານຫັ້ນແຫຼະນ້ອງເອີຍ ແຕ່ນ້ອງແພນບໍ່ກ້າບອກເຈົ້າດອກ. ແພນເຈົ້າຖາມນ້ອງ ນ້ອງບໍ່ກ້າບອກ ມີແຕ່ເອື້ອຍນີ້ແຫຼະກ້າບອກເຈົ້າ. ແພນບໍ່ບອກເຈົ້າ ກໍຈັກຊິບອກໃຜ. ຮ້ານຂອງນ້ອງແຫຼະ ນ້ອງຢາກໄດ້ອີ່ຫຼີ. ຄັນວ່າມີຄົນຢາກຊ່ອຍນ້ອງອີກ ກໍຢາກຊ່ອຍເລື່ອງຮ້ານ. ຮ້ານນະເຮັດຢູ່ໃສນະ? ຄັນເຮັດ ເຮັດຢູ່ພຸ້ນ ທາງ. ຢູ່ຕະໜ້າທາງບໍ່? ໂດຍ. ເພາະມັນຈັ່ງຊິເໝາະເນາະ. ແມ່ນ. ຄັນວ່າເຮັດຢູ່ຕາລ່າງນີ້ບໍ່ໄດ້ເນາະ. ແມ່ນ. ມັນບໍ່ພໍຊິໄດ້ນະພີ່ນ້ອງເອີຍເນາະ. ໂດຍ. ແຕ່ເຈົ້າຖາມນ້ອງແພນ ນ້ອງແພນບໍ່ກ້າບອກເຈົ້າດອກ. ມີແຕ່ເອື້ອຍນີ້ແຫຼະກ້າບອກເຈົ້ານ້ອງເອີຍ. ນັ້ນຄືຄວາມຝັນນ້ອງເພິ່ນພີ່ນ້ອງເອີຍເນາະ. ໂດຍ. ຄວາມຝັນນ້ອງເພິ່ນຄືຢາກໄດ້ຮ້ານ. ແມ່ນ. ຢາກໄດ້ຮ້ານຕັ້ງແຕ່ແລກພຸ້ນແຫຼະພີ່ນ້ອງເອີຍເນາະ. ແມ່ນ. ລາວມັກອີ່ຫຼີ ຈົ່ມຕະຫຼອດເລີຍ. ເພາະວ່າພາລູກສູ້ຕະຫຼອດ ແບບວ່າເຮັດນັ້ນເຮັດນີ້ ກໍບໍ່ເຄີຍເວົ້າ ກໍໄດ້ຂໍເຮັດ ອັນນີ້ກໍຂໍນ້ອງແພນເລີຍຕິດຕໍ່ ວ່າຢາກເຮັດເປັນ ພໍ່ນ້ອງເພິ່ນຕິດຕໍ່ມາແນວໃດນະ? ວ່າຢາກເຮັດແກງຄຳ ຢາກໃຫ້ແລ່ນ ຢາກໃຫ້ແລ່ນອັນເອົາອອກຫັ້ນບໍ່? ແມ່ນ. ຄັນວ່າແລ່ນແລ້ວໄດ້ຂຶ້ນແຂ່ງຂັນ ຂ້ອຍໄດ້ຍິນນ້ອງສາວຜົວຂ້ອຍບອກ. ຄຳວ່າຂຶ້ນແຂ່ງຂັນນີ້ຄືແບບໃດເອີຍ? ກໍເອື້ອຍກໍບໍ່ຮູ້ຄືກັນ ງົງເອີຍຊິ ເຂົາຕິດຕໍ່ມາວ່າໃຫ້ແລ່ນ ແລ່ນຈັ່ງໄດ້ຂຶ້ນແຂ່ງຂັນ ລາວບອກວ່າ. ເອື້ອຍກໍງົງຄືກັນ ເອື້ອຍບໍ່ເຄີຍຜ່ານເລື່ອງນີ້. ເຮົາກໍບໍ່ຮູ້ກັນເນາະ. ໂດຍ. ຂຶ້ນແຂ່ງຂັນນີ້ ມັນຄວາມໝາຍໂທດມັນຊິເບົາຂຶ້ນບໍ່? ແມ່ນ. ອໍ ມັນຊິຄ້າຍໆວ່າເປັນນັກໂທດທີ່ຜ່ອນຜັນແລ້ວບໍ່ ຫຼືວ່າແນວໃດ? ນັ້ນແຫຼະ ເອື້ອຍກໍບໍ່ຮູ້ຄືກັນ ງົງໆເຫງົາໆ ວ່າເຊື່ອ. ເລື່ອງນີ້ແຫຼະ ເອື້ອຍຊິຝາກນຳເຈົ້າອີກເທື່ອໜຶ່ງ ຄິດວ່າໄດ້ກໍບອກນ້ອງໃຫ້ນ້ອງດີໃຈແດ່. ເທົ່າໃດ ຄຳວ່າເຮົາແລ່ນນະ? ເອື້ອຍກໍບໍ່ຮູ້ຄືກັນ. ລາວຕິດຕໍ່ເຊົ້ານີ້ ຕຳຫຼວດຫັ້ນແຫຼະຕິດຕໍ່. ແລ່ນເລື່ອງຄະດີຢານີ້ຍາກແຫຼະ ພີ່ນ້ອງເອີຍ. ເອື້ອຍກໍງົງເອົາຊື່ໆ. ມັນບໍ່ຄືຄະດີແນວອື່ນເດ້. ແມ່ນແຫຼະ. ຄະດີນີ້ນະ ສົມມຸດວ່າເຮົາແລ່ນໄປກໍ ຖ້າມັນເບິດເງິນຖິ້ມໄປຊື່ເລີຍພີ່ນ້ອງ. ແມ່ນ. ເລື່ອງຫືດເລື່ອງຢານະ ມັນຍາກໆເດ້. ແມ່ນ. ແຕ່ໃດມາເດ້ ແຕ່ວ່າເພິ່ນ ຄ້າຍໆເພິ່ນບອກວ່າ ຖ້າມີເງິນແລ່ນນະໄດ້ບໍ່? ກໍບໍ່ໄດ້ແນ່ໃຈປານໃດ. ເພາະຖ້າເຂົາເວົ້າແນ່ໃຈຄັກແນ່ ຈັ່ງຮູ້ເວົ້າ. ເປັນໄດ້ຊະ ຮ້ານເຮົານະ ໄດ້ແລ້ວບໍ່? ໄດ້ຫຍັງແດ່ແລ້ວຮ້ານນະ? ຍັງບໍ່ສຳເລັດເນາະ ຮ້ານເນາະ. ໂດຍ. ຮ້ານຂາຍຂອງຊຳແບບທົ່ວໄປນີ້ບໍ່ນ້ອງ? ໂດຍ. ແບບຄືຮ້ານນ້ອງຕິກນາບໍ່? ໂດຍ. ຫຼືວ່າຮ້ານແບບໃດ? ຮ້ານຂາຍຂອງຊຳ ຂອງຢູ່ຂອງກິນນີ້ບໍ່? ແມ່ນ. ຢາກຂາຍເຄື່ອງນະພີ່ນ້ອງ ເວົ້າງ່າຍໆກໍເນາະ. ໂດຍ. ມັກອີ່ຫຼີນ້ອງແພນ ນັ້ນແຫຼະ ມັກອີ່ຫຼີ. ໄດ້ເຮືອນແລ້ວ ແຕ່ຍັງຢາກໄດ້ຮ້ານ ພີ່ນ້ອງເນາະ. ຄວາມຝັນນ້ອງເພິ່ນແຫຼະ ເພາະວ່າຕອນທີ່ບ່າວຍາວມາຫາຖ່າຍທຳນີ້ແຫຼະ ກໍເພິ່ນກໍບອກວ່າ ອັນ ແມ່ນ ຢາກໄດ້ຮ້ານ ພີ່ນ້ອງເນາະ. ຢາກໄດ້ຮ້ານ ຖ້າວ່າ ຖ້າເຮົາຂາຍຢູ່ຕາລ່າງເຮືອນເຮົາກໍບໍ່ພໍຊິໄດ້ບໍ່ນ້ອງ? ມັນບໍ່ແມ່ນໜ້າທາງເນາະ. ແມ່ນ. ເພາະວ່າມັນບໍ່ແມ່ນໜ້າ ຄຳວ່າຂາຍຕາລ່າງເຮືອນນີ້ ມັນກໍຊິໄດ້ແຕ່ໃນບ້ານຊື່ໆ ພີ່ນ້ອງເອີຍເນາະ. ແມ່ນ. ຢູ່ຂ້າງນອກນີ້ເຮົາອາໄສຄົນສັນຈອນເດ້ພີ່ນ້ອງ. ອັນເປັນທາງຫຼວງເລີຍເດ້ເນາະ. ມັນຊິເປັນທາງຫຼວງເລີຍ. ຫັ້ນລະ ມັນກໍຊິໄຄແດ່ພີ່ນ້ອງເນາະ. ຖ້າເຮົາໄປຮ້ານດີໆ ແລ້ວເຮົາຊິມີເຄື່ອງຂອງນີ້ ເຮົາຈ້າງເອົາບໍ່ເນາະ? ເຮົາໄປຊື້ແບບໃດ? ໄປຊື້ກໍໄດ້ ບາງທີກໍ ລຳພັງເຮັດລົດຈັກນີ້ມັນຍາກແຫຼະບໍ່? ແມ່ນ. ສັ່ງເອົາ. ສັ່ງເອົາ. ເຂົາມາສົ່ງເນາະ. ໂດຍ. ຮ້ານໂຕນັ້ນກໍລາວສັ່ງຕະຫຼອດ. ຕອນນີ້ແຫຼະລາວຊື້ມາໃໝ່ລົດ ລົດອີໂລ ແຕ່ເກົ່າລາວກໍສັ່ງຕະຫຼອດເຄື່ອງ. ບາງເທື່ອກໍສັ່ງໃຫ້ຫວຽດມາ. ຖ້າໄດ້ຮ້ານແລ້ວ ໄດ້ແລ້ວບໍ່ເງິນລົງທຶນ? ຍັງ. ຫຼາຍເດ້ເນາະພີ່ນ້ອງເອີຍ. ແຕ່ວ່າຮ້ານນະ ໃຊ້ຊິສ້າງເບິດງົບບໍ່ຫຼາຍດອກພີ່ນ້ອງເອີຍ ສ້າງເນາະ ເຮັດຮ້ານຕີທຳມະດານີ້ແຫຼະຫວາ? ໂດຍ ທຳມະດາກໍໄດ້. ແບບວ່າຄ້າຍໆຕີໄມ້ແປ້ນອີ່ຫຍັງທຳມະດານີ້ແຫຼະເນາະ ບໍ່ເຖິງວ່າຕ້ອງຂັ້ນກໍ່ກໍໄດ້ຕິເນາະ. ໂດຍ. ຕີໄມ້ສະຫຼົງສະຫຼາເຂົ້າໄປເລັກໆນ້ອຍໆ ພີ່ນ້ອງເອີຍເນາະ. ກໍເວົ້າໄປກ່ອນນະ ທັນໄດ້ມີງົບເດີ ດຽວຊິວ່າອ້າຍມາໃຫ້ຄວາມຫວັງ ບໍ່ແມ່ນເດ້ເນາະ. ເວົ້າມ່ວນກັນຊື່ໆ ເວົ້າມ່ວນກັນຊື່ໆ ພີ່ນ້ອງ ເວົ້າ ຖ້າມີ ພູດເຖິງ ອັນນີ້ເວົ້າເລື່ອງຄວາມຝັນນ້ອງເພິ່ນ ພີ່ນ້ອງເອີຍ ຄວາມຝັນນ້ອງແພນຍັງບໍ່ທັນເປັນຈິງ ພີ່ນ້ອງເອີຍເນາະ. ກະເລື່ອງເຮືອນເລື່ອງຊານນີ້ກໍຖືວ່າໄດ້ ພໍໄດ້ຢູ່ໄດ້ນອນໄດ້ຊົນໄດ້ເຊົາແລ້ວ ພີ່ນ້ອງເອີຍເນາະ. ແຕ່ວ່າຢາກມີອາຊີບຍຶດທີ່ຄ້າຂາຍວ່າຊັ້ນຊະ ພີ່ນ້ອງເອີຍເນາະ. ບ້ານເຮົາຈັກຊິເຮັດຫຍັງນະພີ່ນ້ອງ ຈັກເຮັດຫຍັງມັນຈັ່ງຊິໄດ້ເງິນໄດ້ຄຳນະ. ຄຳ ຖ້າວ່າເຈົ້າຮູ້ເຈົ້າກໍບອກອ້າຍເດີ ອ້າຍກໍຢາກຮູ້ຄືກັນ. ເຮົາກໍຢາກຮູ້ຄືກັນວ່າຫຍັງ. ໃຈ ຈົນບໍ່ໄດ້ຢູ່ບ້ານຢູ່ຊ່ອງ ທີແລກຄືເຈົ້າເຫັນແລ້ວ ອ້າຍໄປຢ່າງດຽວເນາະ ໄປຢ່າງດຽວ ຕ້ອງໃຈຮັກກໍດີແລ້ວພີ່ນ້ອງ ສາຍຄືໄປຄືບໍ່ຍາວນີ້ເນາະ. ໃຈບໍ່ຮັກບໍ່ມັກໄປບໍ່ໄດ້ເດ້ນ້ອງເອີຍເນາະ. ຕ້ອງໃຈສູ້ຊົນນີ້ເດ້ເນາະ ເຈີທຸກຮູບແບບຄືຊຸມອ້າຍນີ້ ໄປໃນບ້ານໃນເມືອງເຫັນເບິດທຸກໝ່ອງທຸກບ່ອນນັ້ນແຫຼະເນາະ. ຍັງບໍ່ທັນໄດ້ຫຍັງພີ່ນ້ອງເອີຍ ນ້ອງເພິ່ນກະເນາະ ຜັກຫຍ້າຂາຫຸ່ນກະ ມັນປູກມັນກໍພໍຊິໄດ້ຂາຍດອກ ໃຜກໍຂາຍຄືກັນເນາະ. ແຕ່ຮ້ານຄ້ານີ້ ແຖວນີ້ຍັງບໍ່ທັນມີເນາະ. ໂດຍ. ເພາະວ່າ ຄືວ່າຄຳເປີ ຄຳຄືເຮືອນນ້ອງນີ້ໄດ້ເນາະ ໃຫ້ມັນເປະໆທາງນະ ເວົ້າຄວາມໝາຍເນາະ. ໂດຍ. ມັນເປະທາງໄປເລີຍພີ່ນ້ອງເອີຍ. ຖ້າມາເຮັດນີ້ ມັນກໍຕ້ອງບຸກເບີກອັນດິນອີກນີ້ ພີ່ນ້ອງເອີຍ. ດິນນະມັນເປັນດິນຕັດບໍ່ແມ່ນບໍ່? ເຮົາເຮັດ ແຕ່ວ່າເຮັດໄດ້ບໍ່? ເຮັດໄດ້. ເຮົາກໍຍັງເຮັດໄດ້ຫັ້ນເດ້. ຖ້າວ່າສົມມຸດວ່າມີຮ້ານມີຫຍັງກໍຊິ ເຈົ້າກໍຊິບໍ່ໄດ້ນອນອັນເຮືອນອີກ ຊິລົງໄປນອນເຝົ້າຢູ່ຮ້ານພຸ້ນແຫຼະພີ່ນ້ອງເອີຍ. ແຕ່ກໍຍັງດີເນາະພີ່ນ້ອງ ຄັນແນວມັນໄດ້ດອກພີ່ນ້ອງເອີຍເນາະ. ເກັບເງິນເກັບຄຳກ່ອນ ຫາເງິນຫາຄຳຢູ່ບ້ານເຮົາມັນຍາກຄັບພີ່ນ້ອງເນາະ. ແຕ່ຖືວ່າໂອເຄແລ້ວບັດນີ້. ເອົ້າ ໂທລະທັດກໍມາຢູ່ພີ້ແລ້ວບໍ່ບັດນີ້? ໂດຍ. ໂທລະທັດຫຍັງກໍມາຢູ່ພີ້ຮຽບຮ້ອຍເນາະ. ໄປ ສາມີແຕ່ນັ້ນແຫຼະນ້ອງເດີ. ໂດຍ. ຂໍໃຫ້ຄວາມຝັນເປັນຈິງໄວເດີເນາະ. ໂດຍ. ຂໍໃຫ້ມີຜູ້ຢິບຍື່ນເຂົ້າມາຊ່ອຍກໍແຮ່ງສາທຸແຫຼະພີ່ນ້ອງເນາະ. ໂດຍ. ຖ້າມີຜູ້ຢິບຍື່ນເຂົ້າມາຊ່ອຍກໍແຮ່ງດີໃຈນຳແຫຼະເນາະ. ຂໍໃຫ້ມີຜູ້ເຊັດຜູ້ຊ່ອຍ ຫຼືວ່າໄດ້ຄູ່ເກາະຄູ່ຄອງມາຊ່ອຍກໍມີເນາະ. ເອົາ ເວົ້າບໍ່ໄດ້ເດ້ເນາະ ເວົ້າບໍ່ແນ່ໄດ້ພີ່ນ້ອງເອີຍເນາະ. ໄປ ສາມີແຕ່ນັ້ນແຫຼະ ອ້າຍໄປປ້າກັນເດີນ້ອງເດີເນາະ. ນີ້ໜ້າຊິຊື້ກັບເຂົ້າມາ ຄຳໄດ້ໜໍ່ໄມ້ຊິມາໃຫ້ນ້ອງແກງຖ້າດອກເນາະ. ໂດຍ. ຊິມາໃຫ້ນ້ອງເພິ່ນແກງກິນກ່ອນພີ່ນ້ອງເອີຍ. ຢາກຢູ່ພີ່ນ້ອງ ຫຼາຍມື້ແລ້ວບໍ່ໄດ້ກິນແກງໜໍ່ໄມ້ເນາະ. ທີນີ້ເພິ່ນຖາມວ່າກິນເຂົ້າບໍ່ ກິນເຂົ້າກັບອາບັງ ອາບັງບັດອາບັງຕົ້ມ ປານໃດແລ້ວເຮົາ ອາບັງຈ້ຳແຈ່ວ. ກັບອາບັງແກງນີ້ຄັກຢູ່ເນາະ. ໄປຊະເດີ ໄປປ້າກັນເດີແມ່ນເດີ. ໂດຍ. ດຽວມື້ໜ້າມື້ຫຼັງເຮົາຊິເຂົ້າມາຢ້ຽມມາເດັ່ນນຳໃໝ່ເນາະ. ໂດຍ. ຂໍໃຫ້ຝັນເປັນຈິງນະນ້ອງເດີ. ໂດຍ. ຄວາມຝັນເຈົ້າເນາະ. ສະບາຍດີພີ່ນ້ອງກັນຊະເດີເນາະ. ໂດຍ ໂດຍ ໂດຍ. ໄປ ພໍດີທັງໝູ່ຄູ່ນັ່ງຖ້າຢູ່ເນາະ. ສີບໍ່ເອົາອີກບໍ່ນ້ອງ? ຮະ? ຜູ້ເຈົ້າຢາກວ່າຢາກໄດ້ສີມື້ນັ້ນເດ້. ເອົາໄວ້ນີ້ກ່ອນ ເພາະວ່າພໍຊຽງຊື້ໄປແລ້ວເນາະ. ໄດ້ແລ້ວ ມີແຕ່ວ່າທຳ ຊຸມເອື້ອຍມີແນວທາກໍທາໂລດແຫຼະເນາະ. ຖ້າວ່າບໍ່ທັນທາກໍພຸ້ນແຫຼະ ເອົາໄວ້ຫັ້ນແຫຼະ. ຄຳວ່າເຮົາຊິໃຊ້ແລ້ວເຮົາຊິມາເອົາ. ໄປຊະນັ້ນເດີ ໄປປ້າກ່ອນເດີ ໂດຍ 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 ພີ່ນ້ອງເອີຍ. ລາວເຮັດຮົ້ວເຮັດແຄພີ່ນ້ອງເນາະ ແຕ່ວ່າລົດນີ້ເຂົ້າມາບໍ່ໄດ້ແລ້ວເນາະ. ດີແລ້ວລະພີ່ນ້ອງ. ເອົ້າ ຖືວ່າຄັກເນາະພີ່ນ້ອງ ເຮືອນຫຼັງນີ້ແໜ້ນໜາດີພີ່ນ້ອງເນາະ ຕະປຸຍຢູ່ເນາະ ສີສັນກໍງາມພີ່ນ້ອງເອີຍ. ເອົ້າ ມີແຕ່ວ່າແນວນັ້ນເດີພີ່ນ້ອງເດີເນາະ ກະທາງບ່າວຍາວເອງກະຊ່ອຍໄດ້ເຕັມທີ່ປະມານນີ້. ທາງພໍ່ຕູ້ກໍຖືວ່າເພິ່ນໄດ້ເຊັດໄດ້ຊ່ອຍ ຖືວ່າຫຼາຍແຫຼະພີ່ນ້ອງເອີຍເນາະ. ກະຄວາມຝັນຂອງນ້ອງເພິ່ນກໍຄືຢາກໄດ້ອັນຮ້ານ ຕັ້ງແຕ່ທີ່ບ່າວຍາວສຳພາດມາແຕ່ແລກຫັ້ນແຫຼະເນາະພີ່ນ້ອງເອີຍ. ເອົ້າ ຂອບຄຸນ ຂອບຄຸນ ຢູ່ດີມີແຮງເບິດຄູ່ສູ່ສູ່ຄົນເດີພີ່ນ້ອງເດີເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມເນາະ. ກ່ອນອື່ນບ່າວຍາວກໍຕ້ອງຂໍຂອບຄຸນ ຂອບຄຸນທາງພໍ່ຕູ້ທີ່ໄດ້ເຊັດໄດ້ຊ່ອຍຄອບຄົວນ້ອງແພນຈົນວ່າສຳເລັດພີ່ນ້ອງເນາະ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ລາບລື່ນຕະຫຼອດປີ ແລະ ຕະຫຼອດໄປເດີເນາະ. ເອົາ ໄປກ່ອນພໍ່ແມ່ພີ່ນ້ອງເອີຍ ສະບາຍດີເດີ.